ສະຫວັດດີຄັບ ສະບາຍດີຄັບ ພໍ່ແມ່ພີ່ນ້ອງທາງຝັ່ງໄທຝັ່ງລາວນະຄັບ ພີ່ນ້ອງຄັບ. ພີ່ນ້ອງຄັບ ທຸກມື້ນີ້ນະພີ່ນ້ອງເນາະ ເໝືອນວ່າ ແຕ່ລະທຸກອາຊີບນີ້ຄືວ່າງຽບເຫງົາຂະໜາດໃດທຸກມື້ນີ້ຄັບ ພີ່ນ້ອງຄັບ. ຖືວ່າຄ້າຂາຍຕ່າງໆນານາເນາະ ພາກັນງຽບເຫງົາເນາະ. ໃຄແນ່ແຕ່ເຮົານີ້ມາເປັນລູກນ້ອງເພິ່ນເນາະ ບໍ່ໄດ້ໃຊ້ຫົວຄິດອີ່ຫຍັງ ໃຊ້ແຕ່ແຮງກຳລັງເຮົານີ້ທີ່ເພິ່ນສັ່ງງານມານະພີ່ນ້ອງເນາະ ທີ່ເຮົາໄດ້ເຮັດວຽກເຮັດງານ. ເພາະວ່າຜົນດີອີກຢ່າງໜຶ່ງເນາະ ທີ່ໄດ້ມາເຮັດວຽກເຮັດງານເນາະ ຢູ່ໃນຝັ່ງໄທນີ້ ຖ້າວ່າບໍ່ໄດ້ມາເຮັດວຽກເຮັດງານ ໂອ້ ບໍ່ຄິດສະພາບເລີຍວ່າຊິເປັນຈັ່ງໃດເນາະ. ຖ້າວ່າໄດ້ຢູ່ບ້ານເນາະ ແລ້ວຕົວເອງນີ້ ສຳລັບຕົວເອງນະ ຫົວຄິດຫົວຫາມັນບໍ່ໄດ້ຄືຄົນອື່ນນະ ມັນບໍ່ໄດ້ມີການສຶກສາມາກມາຍຂະໜາດນັ້ນເນາະ ພໍໄດ້ອ່ານອອກຂຽນໄດ້ເທົ່ານັ້ນ ມີແຕ່ຂາຍແຮງລ້ຽງຊີບເທົ່ານັ້ນເນາະ ກໍຄືເຈົ້າຂອງນີ້. ໃຄແນ່ແຕ່ໄດ້ມາເຮັດວຽກເຮັດງານຢູ່ຝັ່ງໄທ ພີ່ນ້ອງຄັບ ພໍໄດ້ຈຸນເຈືອຄອບຄົວ ລູກເມຍ ພໍ່ແມ່ຕົວເອງເນາະ. ຖ້າວ່າບໍ່ໄດ້ມາເຮັດງານຝັ່ງໄທນີ້ ບໍ່ຢາກຄິດສະພາບເລີຍວ່າຊິເປັນແນວໃດເນາະ. ບໍ່ແມ່ນວ່າອວຍຈັ່ງໃດດອກ ກໍຄິດວ່າຕົວເອງນີ້ ຫຼາຍໆຢ່າງກໍໄດ້ມາເຮັດວຽກເຮັດງານຢູ່ຝັ່ງໄທນີ້ແຫຼະ ທີ່ໄດ້ສົ່ງເງິນສົ່ງຄຳໃຫ້ພໍ່ໃຫ້ແມ່ ຕັ້ງແຕ່ຄາວບໍ່ໄດ້ລູກໄດ້ເມຍກໍໄດ້ເນາະ ໄດ້ເຮັດເຮືອນເຮັດຊານຕໍ່ເຕີມເລັກນ້ອຍໄປ ກໍຍ້ອນວ່າມາເຮັດວຽກເຮັດງານ. ແຕ່ວ່າເຮັດວຽກເຮັດງານຢູ່ບ້ານເຈົ້າຂອງນີ້ ບໍ່ຮູ້ວ່າຊິໄດ້ສ່ຳໃດ ກໍບໍ່ໄດ້ວ່າດູຖູກເນາະ ເວົ້າໃນຕາມຄວາມທີ່ມັນເປັນຈິງ ທີ່ເຮົາເຫັນຫຼາຍໆຄົນທີ່ເຂົາເຈົ້າມາເຮັດວຽກເຮັດງານເນາະ ເພາະວ່າຫຼາຍໆຄົນນີ້ ສ່ວນມາກທີ່ມາເຮັດວຽກເຮັດງານທີ່ບໍ່ໄດ້ໄປຮ່ຳໄປຮຽນສູງໆເນາະ ບໍ່ໄດ້ມີການສຶກສາ ອັນແບບວ່າມີໃບປະລິນຍາໄປເຂົ້າລາຊະການຕ່າງໆນານາ ຫຼືໄປເປັນເຈົ້າພະນັກງານແບບເງິນເດືອນສູງໆເນາະ ອາດຊິບໍ່ມີແບບນັ້ນສຳລັບເຮົາເນາະ ຄົນພື້ນລ່າງທີ່ພໍ່ແມ່ພາຫາເຊົ້າກິນຄ່ຳເນາະ ພໍ່ແມ່ພາເຮັດພາທຳພາຫາ ຈັ່ງໃດມາກໍເຮັດມາຕາມພໍ່ແມ່ທີ່ພາເຮັດພາທຳເນາະ ພີ່ນ້ອງເນາະ. ກໍເຮັດໄປເລື້ອຍໆເນາະ ພີ່ນ້ອງເນາະ ກໍໃຄແນ່ ຖ້າວ່າບໍ່ໄດ້ມາເຮັດງານຝັ່ງໄທນີ້ ບໍ່ຢາກຄິດສະພາບເນາະ ກໍຍ້ອນວ່າເຫັນຫຼາຍໆຄົນໝູ່ຄູ່ເນາະ ໄປບໍ່ໄດ້ເນາະ ຄິດວ່າຕົວເອງນີ້ບໍ່ໄຫວແລ້ວຢູ່ບ້ານ ກໍຫຼາຍຄົນກໍຕ້ອງໄດ້ມາເຮັດວຽກເຮັດງານຢູ່ຝັ່ງໄທ ວ່າເຮັດຢູ່ບ້ານເຈົ້າຂອງກໍຄືແບບບໍ່ຄ່ອຍກຸມປາກກຸມທ້ອງ ບໍ່ຄ່ອຍຊິໄດ້ເຮັດນັ້ນເຮັດນີ້ ໄດ້ຕໍ່ເຕີມນັ້ນຕໍ່ເຕີມນີ້ ເຮັດເຮືອນເຮັດຊານກໍຄືວ່າຍາກເນາະ. ຫຼາຍໆຄົນກໍອອກວຽກອອກງານຈາກຢູ່ລາວນະ ມາເຮັດຢູ່ຝັ່ງໄທ ຫຼືວ່າຢູ່ຕ່າງແດນຕ່າງປະເທດ ທີ່ຄົນທີ່ມີຕົ້ນທຶນແດ່ ກໍໄປຫາຢູ່ທາງປະເທດອື່ນທີ່ຄ່າຕອບແທນສູງເນາະ ຕອບແທນສູງກວ່າຢູ່ບ້ານຕົວເອງ ແຕ່ວ່າບ້ານເກີດເມືອງນອນຕົວເອງເນາະ ຫຼາຍໆຄົນກໍຄົງຊິຮູ້ຈັກວ່າ ຍາມເທດສະການກໍບາງຄົນກໍໄດ້ກັບ ບາງຄົນກໍບໍ່ໄດ້ກັບເນາະ ແຕ່ວ່າເຮົານີ້ບ້ານເກີດເມືອງນອນ ຈັ່ງໃດມັນກໍຄືບ້ານເກີດເມືອງນອນເນາະ ຫຼາຍໆຄົນກໍມາຫາເຮັດວຽກເຮັດງານຈາກບ້ານຈາກເມືອງຕົວເອງນະ ແຕ່ມັນກໍຊິມີຄຳນິນທາ ຖ້າເຮົາບໍ່ໄປຮັບຟັງຄຳນິນທາພວກນັ້ນກໍບໍ່ເປັນຫຍັງດອກເນາະ ກໍປ່ອຍໄປ ປ່ອຍຜ່ານໄປ ມັນກໍບໍ່ໄດ້ເປັນອີ່ຫຍັງ ບໍ່ໄດ້ມີຮັບແຮງກົດດັນໃຫ້ເຮົາແບບເປັນໂລກຊຶມເສົ້າໄດ້ດອກເນາະ ແຕ່ວ່າເຮົາບໍ່ໄປຟັງຄຳຂອງຊາວບ້ານທີ່ເຂົາວ່າ ຊຸມເຮົານີ້ລືມບ້ານລືມເມືອງຕົວເອງບາງທີກໍໄດ້ເນາະ ກໍສຳລັບຄຳເວົ້າແບບນີ້ ກໍເຮົາວ່າບໍ່ເກັບມາໃສ່ໃຈແລ້ວມັນກໍແລ້ວແຫຼະເນາະ ບໍ່ໄດ້ເປັນອີ່ຫຍັງມາກມາຍເລີຍເນາະ ກໍຄືເຮົາຮັບຟັງກັນແຕ່ຊຸມເຮົານີ້ ເຮົາຮູ້ໂຕເຮົາເອງ ຄອບຄົວເຮົາຮູ້ໂຕເຮົາ ຄອບຄົວເຮົາຮູ້ກັນເອງເນາະ ມັນກໍໂອເຄແຫຼະສ່ຳນີ້ ເພາະວ່າເຮົາບໍ່ໄດ້ເອົາຊາວບ້ານມາຢູ່ມາກິນມາອົບອຸ່ນນຳເຮົາ ເຂົາບໍ່ໄດ້ສົ່ງເຂົ້າສົ່ງນ້ຳໃຫ້ເຮົາກິນ ບໍ່ໄດ້ໂທຖາມຂ່າວຖາມຄາວເຮົາ ຖາມຂ່າວສຸກດິບເຮົາຈັ່ງໃດເດ້ ມີແຕ່ຊາວບ້ານມັນມີແຕ່ຊິເວົ້າພື້ນເຮົາເນາະ ແມ່ນບໍ່ພີ່ນ້ອງ? ເຮົານີ້ເຮັດດີທີ່ສຸດ ເຮັດຈັ່ງໃດກໍໄດ້ ເຮັດໃຫ້ຄອບຄົວມັນຢູ່ລອດ ໃຫ້ມີຢູ່ມີກິນ ຊາວບ້ານບໍ່ຕ້ອງໄປສົນມັນດອກເນາະ ມັນບໍ່ໄດ້ມາຫາເຂົ້າຫານ້ຳໃຫ້ເຮົາ ມັນບໍ່ໄດ້ແຕ່ງເຂົ້າແຕ່ງນ້ຳໃຫ້ເຮົາ ມັນບໍ່ໄດ້ລ້ຽງເບິ່ງເຮົາດອກເນາະ ເວົ້າຈັ່ງຊີ້ເນາະພີ່ນ້ອງເນາະ ເພາະວ່າຫຼາຍໆຄົນ ບາງຄົນນະໄປແຄຄຳເວົ້າຂອງຄົນຫຼາຍ ຈົນເຮັດໃຫ້ຕົວເອງນີ້ຊິເປັນປະສາດ ຄິດຫຼາຍກັບຄຳເວົ້າຂອງຄົນ ກັບຄຳເວົ້າຂອງຊາວບ້ານ ບາງຄົນ ຊາວບ້ານບາງຄົນກໍເອົາມາປຽບທຽບ ເວົ້າໃຫ້ພໍ່ໃຫ້ແມ່ເຮົາຟັງບາງທີກໍໄດ້ເນາະ ໂອ້ຍ ລູກອີນັ້ນອີນີ້ໄປເຮັດງານ ມັນຄືໄດ້ນັ້ນໄດ້ນີ້ມາ ມັນຄືໄດ້ເຮັດເຮືອນເຮັດຊານ ໄດ້ລົດໄດ້ເຮືອແທ້ ອັນບາງທີ ໂອ້ຍ ລູກມຶງຄືໄປຢູ່ດົນແລ້ວ ໄປເຮັດວຽກເຮັດງານຢູ່ພຸ້ນນະ ຄືມາແລ້ວຄືບໍ່ເຫັນໄດ້ອີ່ຫຍັງ ບາງຄົນກໍເວົ້າ ມັນເວົ້າແນວນີ້ນະພີ່ນ້ອງນະ ແຕ່ເຂົາກໍບໍ່ໄດ້ຮູ້ນຳເຮົາວ່າຄວາມລຳບາກເຮົານີ້ ເຮົາມີພາລະຫຍັງແດ່ ຄອບຄົວເຮົາມີໜີ້ມີສິນບໍ່ເນາະ ມັນບໍ່ໄດ້ຮູ້ນຳເຮົາດອກເນາະ. ຫຼືວ່າເຮົາມີພາລະໃຊ້ຈ່າຍຫຍັງ ມັນບໍ່ໄດ້ຮູ້ດອກ ມັນມີແຕ່ເວົ້າພວກນີ້ນະ. ບາງທີຄວາມສຸກຂອງເຮົາ ມັນບໍ່ແມ່ນຄວາມລ່ຳລວຍ ມັນແຄ່ຄວາມທີ່ເຮົາມີຢູ່ມີກິນ ອີ່ມປາກອີ່ມທ້ອງສ່ຳນີ້ ມັນກໍໂອເຄແລ້ວເນາະ. ບໍ່ແມ່ນໄປຫາຄວາມລວຍ ມີລົດຫຼູຂີ່ໂກ້ໂກ້ ໄງ່ກຸ້ມໆຢູ່ເນາະ. ອັນນັ້ນກໍມັນຍັງບໍ່ຮອດດອກ ຖືວ່າຄັນຊິມີຮອດພຸ້ນກໍຄົງຊິບໍ່ໄປອວດໄປໂອ້ຜູ້ໃດດອກເນາະ ບໍ່ໄດ້ມັກອວດມັກໂອ້ປານນັ້ນນະພີ່ນ້ອງເນາະ. ບາງຄົນມີເງິນຕິດຖົງປະມານ 100,000 ເນາະ ບາງທີກໍຢາກສ້າງບາລະມີໃຫ້ຄົນເບິ່ງແບບໃສ່ທອງໃສ່ຫຍັງນະ ໃຫ້ມັນມີສີມີສັນ ໄປເຂົ້າສັງຄົມ ບາງຄົນກໍວ່າ ແຕ່ບາງຄົນນະ ໃສ່ເສື້ອຂາດໆ ໃສ່ຜ້າຂີ້ລິ້ວນະ ໂອ້ຍ ເງິນເຂົາເປັນຕຶບເປັນຕຶບພຸ້ນ ບາງຄົນກໍໄດ້ ຄົນທີ່ເຂົາບໍ່ອວດບໍ່ໂອ້ນະພີ່ນ້ອງເອີຍ. ຢູ່ບ້ານຜົມນະມີແນວນັ້ນໃດ ແຕ່ຄົນອວດຄົນໂອ້ ໂອ້ຍ ຜ່ານໄປປີສອງປີ ພາກັນສະຫວອຍເນາະ ຫາບໍ່ໄດ້ ຫາເງິນຫາຄຳບໍ່ໄດ້ ຍ້ອນຫຍັງ? ພວກແນວນັ້ນມັນລວຍແບບລວຍແນວບໍ່ແມ່ນເນາະ ລວຍທາງສີຖອກສີເທົາ ເຮັດແນວບໍ່ແມ່ນ ຊາວບ້ານເຂົາບໍ່ໄດ້ພາກັນເຮັດກັນກິນແບບນັ້ນ ບໍ່ໄດ້ຫາແບບນັ້ນ ແຕ່ເຂົາພາກັນໄປ ແລ້ວແຕ່ຄວາມສາມາດໃຜແຫຼະເນາະພີ່ນ້ອງເນາະ ບໍ່ໄປກ້າວກ່າຍເຂົາດອກ. ແຕ່ມາເວົ້າເລື່ອງຂອງເຮົາທີ່ເຮົາມາເຮັດວຽກເຮັດງານນີ້ ກໍເອົາຄວາມທີ່ເຮົາມາເວົ້າສູ່ກັນຟັງເນາະ. ຜົມວ່າຜົມດີຢ່າງໜຶ່ງທີ່ໄດ້ມາເຮັດວຽກເຮັດງານນີ້ແຫຼະເນາະ ບໍ່ແມ່ນຫຍັງ ເພາະວ່າໄດ້ບັນເທົາຄວາມທຸກຄວາມຍາກຂອງຄອບຄົວຕົວເອງຫຼາຍຢ່າງຫຼາຍແນວ. ຕັ້ງແຕ່ແລກໆ ກະ ໂອ້ຍ ເຮືອນຊານກະບໍ່ຄ່ອຍໄດ້ເປັນຕາເບິ່ງເດ້ພີ່ນ້ອງຄັບ ມີຫຼັງຄາແອ້ມອິດບລັອກອິດຫຍັງ ກະເຮັດພໍໄດ້ຢູ່ໄດ້ເຊົາ. ດຽວນີ້ຕັ້ງແຕ່ມາເຮັດວຽກເຮັດງານເນາະ ກະມີຫຼາຍໆຢ່າງຫຼາຍໆແນວເນາະ ໄດ້ດຸດໄຮ່ດຸດນາ ດຸດເຮັດສວນເຮັດຫຍັງເນາະ ອ້ອມໄຮ່ອ້ອມນາ ຊື້ນ້ຳຈອກເອົາຈັບເນາະ. ເລີ່ມມາຈາກສູນ ເວົ້າແລ້ວກໍໄດ້ ມີແຕ່ທີ່ມີແຕ່ທາງຊື່ໆເນາະພີ່ນ້ອງເນາະ. ເຮັດຫຍັງກໍໄດ້ ເຮັດເຮືອນກໍ ເພາະວ່າແຕ່ກ່ອນກໍມີແຕ່ອ້ອມອິດເຮັດເຮືອນຊື່ໆເນາະ ມີປະຕູບານດຽວ ແຕ່ທຸກມື້ນີ້ມີຫຼາຍບານແລ້ວແຫຼະ ປະຕູກໍໄດ້ເນາະ. ກໍໄດ້ເຮັດຕະນອກຕະໜ່າງ ອ້ອມເຮືອນອ້ອມຊານໄວ້ເນາະ ກໍເໝືອນກວ້າງຂວາງກວ່າເກົ່າເນາະ ແຕ່ວ່າອາດຊິບໍ່ໄດ້ຫຼູຫຼາເນາະພີ່ນ້ອງ ແຄ່ເຮັດພໍໄດ້ຢູ່ໄດ້ເຊົາຊື່ ຕາມງົບຕາມປະມານເຮົາເຮັດເຮົາຫາໄດ້. ຖ້າເຮັດເກີນເຈົ້າຂອງກໍບາງທີມັນບໍ່ແລ້ວ ມັນກໍຊິບໍ່ໄດ້ຢູ່ຕິເນາະພີ່ນ້ອງເນາະ. ເຮັດແຄ່ກຳລັງເຈົ້າຂອງເຮັດໄດ້ ໄຫວເນາະ ພໍ່ແມ່ເຮົາໄດ້ຢູ່ໄດ້ເຊົາ ຝົນບໍ່ສາດໃສ່ກໍພໍເນາະ ຄິດວ່າປະມານນີ້ພີ່ນ້ອງເອີຍ. ຜົມນະ ເອົາໄປເນັ້ນບ່ອນທີ່ທຳມາຫາກິນ ເພາະວ່າໃນພາຍຂ້າງໜ້າ ວັນຂ້າງໜ້ານີ້ ເຮົາຊິລອງຮັບຄອບຄົວເຮົາຈັ່ງໃດ ເຮັດໃຫ້ມັນມີຢູ່ມີກິນໃນມື້ຕໍ່ມື້ໄປເລື້ອຍໆນະ ແຕ່ລະປີແຕ່ລະປີນີ້ຕໍ່ຍອດຈັ່ງໃດໃຫ້ມັນເປັນໝາກເປັນໜ່ວຍຫັ້ນນະ. ຄິດແຕ່ແນວນີ້ທາງຜົມນະ ບໍ່ໄດ້ຄິດຫຍັງຫຼາຍ ກໍແຄ່ວ່າ ຖ້າວ່າເບິດວຽກເບິດງານເຮັດ ບາງທີກໍຊິລົງມາຫາເຮັດວຽກເຮັດງານ ຫຼືຈັ່ງໃດເນາະພີ່ນ້ອງເນາະ. ກໍຈັ່ງວ່າກັນເລື່ອງນີ້ເນາະ ທີ່ວ່າຜົມຊິກັບບ້ານອີກບໍ່ດົນກໍໄດ້ເນາະ ກັບຍ້ອນວ່າມັນກະມີພາລະຄືວ່າແຫຼະເນາະພີ່ນ້ອງເນາະ ກໍຕ້ອງໄດ້ກັບເຮັດໄຮ່ເຮັດນາ ທີ່ພໍ່ແມ່ເພິ່ນພາເຮັດພາທຳ ແລ້ວເພິ່ນເຮັດບໍ່ໄດ້ ເຮົາກໍຕ້ອງໄປເຮັດເນາະພີ່ນ້ອງເນາະ. ຖ້າວ່າຈັ່ງໃດກໍບໍ່ມີເງິນຊື້ປຸ໋ຍຊື້ຫຍັງ ກໍຕ້ອງໄດ້ມາເຮັດວຽກເຮັດງານກ່ອນຈັກ 2-3 ເດືອນ ກໍຈັ່ງກັບໄປເນາະ. ເພາະວ່າທັງພີ່ທັງນ້ອງຜົມກໍ ເພິ່ນກໍມາຢູ່ທາງຝັ່ງໄທຫຼາຍເນາະພີ່ນ້ອງເນາະ ທັງຍາດທັງພໍ່ກໍໄດ້ເນາະ ແຕ່ວ່າທາງແມ່ເພິ່ນກໍເຮັດໄຮ່ໄຖນາຫຼາຍເນາະ. ແລ້ວເມື່ອນີ້ກໍໄປຢູ່ທາງບ້ານເມຍເນາະ ບ້ານເມຍທາງພຸ້ນເດ້ພີ່ນ້ອງເອີຍ ທາງອີ່ຫຍັງເກາະ ທ່າແຂກເນາະ ຄຳມ່ວນພຸ້ນ ຂຶ້ນໄປທາງເຊໂນພຸ້ນ ຫຼັກບ້ານແກ້ງຫອກແກ້ງແຮດ ຂຶ້ນໄປພຸ້ນ ພຸ້ນແຫຼະພີ່ນ້ອງເອີຍ ເມືອງມະຫາໄຊ ຄິດວ່າໄກເຕີບນະ. ຄິດວ່າດຽວກັບບ້ານໄປເນາະ ຊິຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງນຳກັນ ເພາະວ່າຫຼາຍໆມຸມຫຼາຍໆບ່ອນ ໂອ້ ເປັນຕາເບິ່ງຕາເຊົາຢູ່ພີ່ນ້ອງຄັບ. ທຳມະຊາດທີ່ຍັງຄົງເຫຼືອຢູ່ເນາະ ທີ່ເຂົາຍັງເກັບຮັກສາໄວ້ ຫຼາຍໆບ່ອນຫຼາຍໆທີ່ ທີ່ຍັງບໍ່ຖືກຮຸກຮາມ ຫຼືຖືກທຳລາຍທາງ ຈັ່ງໃດພີ່ນ້ອງຄັບ ເຂົາເຈົ້າຢາກເຮັດໃຫ້ມີເສດຖະກິດດີໆ ເຂົາເຈົ້າກໍຖາງປ່າຖາງໄຮ່ເຮັດນັ້ນເຮັດນີ້ເນາະພີ່ນ້ອງເນາະ. ມັນກໍຕ້ອງເສຍສະຫຼະບາງຢ່າງ ບາງຢ່າງກໍໄດ້ເນາະ ກໍຕ້ອງເສຍສະຫຼະໄປຄືວ່າແຫຼະ ກໍຢາກໃຫ້ບ້ານເມືອງຈະເລີນກໍຕ້ອງສະຫຼະໄປ. ຖ້າວ່າສະຫຼະໄປແລ້ວເນາະ ມັນບໍ່ເກີດຫຍັງຂຶ້ນ ກໍເບິ່ງຕໍ່ໄປ. ຖ້າວ່າເຮົາບໍ່ປາກບໍ່ເວົ້າ ເວົ້າບໍ່ໄດ້ ໄອບໍ່ດັງ ກໍພາກັນຫາຢູ່ຫາກິນໃຜກິນມັນເນາະ ຕາມສະຖາຂ ອງໃຜຂອງມັນເນາະພີ່ນ້ອງເນາະ ເພາະວ່າແຕ່ລະຄົນກະຄວາມສາມາດບໍ່ຄືກັນ ການຮ່ຳການຮຽນຕ່າງໆນານາ ຄວາມຮູ້ບໍ່ຄືກັນເນາະ. ອຳນາດເຮົາ ປະຊາຊົນເຮົານີ້ກະແຄ່ພາກັນເວົ້າໃນກຸ່ມຂອງເຮົາເນາະ ຊິເວົ້າດັງກໍບໍ່ໄດ້ເນາະ ຈະວ່າຢ້ານວ່າກົວ ກໍຄືວ່າຢ້ານຫັ້ນແຫຼະພີ່ນ້ອງເອີຍ ສູ້ເຂົາບໍ່ໄດ້ດອກ. ເອົາ ພີ່ນ້ອງຄັບ ກໍໄຄແນ່ເນາະ ຫຼາຍໆຄົນ ຄົນລາວກໍໄດ້ມາເຮັດວຽກເຮັດງານ ກໍເອົາໃຈໃສ່ໃນວຽກໃນງານຫັ້ນແຫຼະເນາະ ກໍບໍ່ມີຫຍັງບອກກັນເນາະ ເພາະວ່າຫຼາຍໆຄົນກໍມີປະສົບການທັງມາເຮັດວຽກເຮັດງານ ຮູ້ຈັກດີເລື່ອງລາວເລື່ອງນີ້ເນາະພີ່ນ້ອງເນາະ. ຄົນທີ່ມາເຮັດວຽກເຮັດງານໃນຝັ່ງໄທ ຂະໜາດຄົນທີ່ເຮັດງານໃນລາຊະການໃນຝັ່ງລາວເຮົາ ບາງຄົນກໍຍັງລາອອກຫຼາຍຄົນເນາະ ຂະຍ້ອນວ່າຍາດຕິພີ່ນ້ອງຂອງເມຍຜົມນີ້ ເມຍກໍຍັງໄດ້ລາອອກເນາະ ເຂົາເຈົ້າເຮັດງານທະນາຄານພຸ້ນ ກໍຍັງໄດ້ລາອອກມາເຮັດວຽກເຮັດງານຝັ່ງໄທ ເຮັດງານຊອກງານສວນເນາະ. ມັນແຍ່ສ່ຳໃດພີ່ນ້ອງເບິ່ງ ມັນບໍ່ພໍຢູ່ພໍກິນຫຼືຈັ່ງໃດເນາະ ເຂົາເຈົ້າຈຶ່ງໄດ້ຕັດສິນໃຈມາເຮັດວຽກເຮັດງານໃນຝັ່ງໄທນະ ພີ່ນ້ອງຄິດເອົາສ່ຳນີ້ແຫຼະເນາະ ມັນບໍ່ໄດ້ມີຫຍັງຫຼາຍຂະໜາດນັ້ນເນາະ. ຫຼາຍໆຄົນກໍຄົງຊິເຂົ້າໃຈກັນເນາະ. ຂອບຄຸນຫຼາຍໆ ພີ່ນ້ອງທີ່ໃຫ້ການຕິດຕາມຮັບຊົມ ມື້ນີ້ກໍປະມານນີ້ແຫຼະເນາະພີ່ນ້ອງເນາະ ບໍ່ມີຫຍັງຫຼາຍ ອອກໄປຫຼາຍກໍຊິວ່າຈົ່ມ. ເອົາ ໂອເຄຄັບພີ່ນ້ອງຄັບ ຂອບຄຸນຫຼາຍໆ ທີ່ໃຫ້ການຕິດຕາມຮັບຊົມບ່າວກ້ອງເດີພີ່ນ້ອງຄັບ ຂອບຄຸນຄັບ.